ບາຍດີພີ່ນ້ອງເນາະ, ມື້ນີ້ກະມາພົບກັບຊ່ອງບ່າວຕາ Channel ເນາະ. ມື້ນີ້ກະຊິພາພີ່ພານ້ອງໄປເບິ່ງເຂົາຕຳຊີ້ນເນາະ, ແລ້ວກະມີຊີ້ນຫຼາຍຊະນິດຫຼາຍປະເພດເລີຍເນາະພີ່ນ້ອງ, ຊີ້ນເນາະ ແລະເປັນຊີ້ນທີ່ແບບວ່າງາມເນາະ, ແລ້ວກະຊິມີລາຍເຂົາຕຳແບບວ່າເປັນເອກະລັກຂອງຊີ້ນຫັ້ນນະ ແລ້ວກະຂອງຄົນໃນໝູ່ບ້ານເນາະ ແລະຝີມືຂອງຄົນທີ່ຕຳນະກະບໍ່ທຳມະດາພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ ໄປເລີຍ. ນີ້ກະເປັນຊີ້ນເນາະພີ່ນ້ອງ, ເປັນຊີ້ນຂອງຊົນເຜົ່າລາວບຣູເຮົາເນາະ. ກະຊິເປັນໝູ່ບ້ານເນາະ ໝູ່ບ້ານຂອງເຮົາ. ມາເບິ່ງຊີ້ນພີ່ນ້ອງ, ຊີ້ນທີ່ເຂົາຕຳເນາະ. ເປັນຊີ້ນໝຸກພີ່ນ້ອງ, ຊີ້ນໝຸກເນາະ, ເປັນຊີ້ນໝຸກເກົ່າເນາະ ເຂົາເອີ້ນເນາະ. ລາຄາກະບໍ່ແພງເນາະ ໂຕນີ້ ຜືນໜຶ່ງກະ 300,000 ປາຍພີ່ນ້ອງ ໂຕນີ້ນະ. ເບິ່ງເອົາເນາະ. ເຂົາຊິຕຳເນາະ, ກວ່າຈະສຸດຊີ້ນນີ້ກະຊິປະມານ 4 ເດືອນ ຫຼື 5 ເດືອນນີ້ເນາະ. ແລ້ວເຂົາກະຊິຕັດເປັນຜືນເປັນຜືນ ແລ້ວຊິເອົາໄປຂາຍ, ບາງເທື່ອກະຊິເອົາໄປໃສ່ເນາະ. ນີ້ແມ່ນຊີ້ນຕີນພີ່ນ້ອງ, ນີ້ ໂຕນີ້ກະລາຄາສູງຄືກັນເດີພີ່ນ້ອງເດີ. ເບິ່ງເອົານີ້ ມັນມີຫຼາຍຊະນິດເນາະ ຊີ້ນເນາະ ທີ່ເຂົາຕຳ. ຄວາມເອກະລັກຂອງຊີ້ນພີ່ນ້ອງ ສວຍງາມເນາະ. ອັນນີ້ກະຊີ້ນໝຸກພີ່ນ້ອງ. ມັນມີຫຼາຍຊະນິດຊີ້ນເນາະ. ໄປເບິ່ງຊີ້ນຕໍ່ພີ່ນ້ອງ, ມັນມີຫຼາຍສີຊີ້ນເນາະ. ໂຕນີ້ເປັນແພພີ່ນ້ອງ ເປັນແພເນາະ. ເປັນແພ ເຂົາຊິເຮັດສະບາຍ ເຮັດຮີດເຮັດຄອງ ແລະ ເຮັດດອງເນາະ. ເຮັດເຂົ້າຕົ້ມເນາະ. ເບິ່ງເຮືອນຂອງເຂົາພີ່ນ້ອງ, ລົດໃຫຍ່ບໍ່ມີ ມີແຕ່ລົດໄຖເນາະ. ມາເບິ່ງຊີ້ນອີກພີ່ນ້ອງ. ນີ້ກະຊີ້ນພີ່ນ້ອງ ເບິ່ງເອົາ. ເປັນຊີ້ນທີ່ເຮັດເພື່ອຊິນຸ່ງເນາະ ແລ້ວກະຊິມີເອກະລັກຂອງມັນເນາະ. ຕຳກະປະມານ 4 ເດືອນພີ່ນ້ອງ ຈັ່ງສຸດເນາະ, ແລ້ວກະຊິຕັດເປັນຜືນເປັນຜືນ ບາງເທື່ອກະເອົາໄປຂາຍ. ຂາຍກະ ດຽວນີ້ກະຊິບໍ່ມີລາຄາເນາະ ເພາະວ່າມັນບໍ່ແພງເນາະ ບໍ່ແພງ ເງິນບາດມັນຂຶ້ນເນາະ. ຖືກຜືນຢູ່ທີ່ 200,000 ກີບເນາະ. 200,000 300,000 ກີບ. ນີ້ກໍສິ້ນພີ່ນ້ອງ ເບິ່ງ ລັກເບິ່ງຂອງເຂົາເລີຍ. ເບິ່ງເອົາ ໂຈ ໂຈຕາເວ. ສິ້ນຂອງເອື້ອຍໂຕນີ້ນະ ໂຕນີ້ລາຄາສູງເດ້ພີ່ນ້ອງ ຜືນໜຶ່ງກະ 400,000 ປາຍພຸ້ນ ກໍໄດ້ຢາກຊື້ກໍມີຢູ່. ໂຕນີ້ກໍສິ້ນພີ່ນ້ອງ ນີ້ເບິ່ງ ນີ້ ມີຫຼາຍຊະນິດ ຫຼາຍແບບພີ່ນ້ອງ. ເບິ່ງລາຍຂອງສິ້ນພີ່ນ້ອງ ທີ່ເຂົາຕຳນີ້ ລາຄາສູງຄືກັນພີ່ນ້ອງ ໂຕນີ້. ດຽວນີ້ກະຝ້າຍມັນຂຶ້ນເນາະ ລາຄາເນາະ ຊົນເຜົ່າລາວເທິງເຮົາກະຊິບໍ່ມີເງິນຊື້ເນາະ ເພາະວ່າຝ້າຍມັນແພງແລ້ວດຽວນີ້ນະ. ມາເບິ່ງຕໍ່ພີ່ນ້ອງ ມາເບິ່ງຕໍ່ສິ້ນເນາະ ທີ່ເຂົາຕຳ ເຈົ້າຂອງບໍ່ຢູ່ ລັກຖ່າຍພີ່ນ້ອງເອີຍ. ໂຕນີ້ກະສິ້ນມຸກຄືກັນພີ່ນ້ອງ ກະຊິມີລາຍຈັກໜ້ອຍ ເພາະວ່າມັນຊິບັງເນາະພີ່ນ້ອງ. ນີ້ໆໆ ເຫັນບໍ່ນີ້ ນີ້. ເຂົາຊິແຕ້ມລາຍເປັນຮູບອັນນະ ເປັນຮູບຫົວໃຈເນາະ ຊິແຕ້ມລາຍເປັນຮູບຫົວໃຈ ສວຍງາມອີ່ຫຼີພີ່ນ້ອງ ງົດງາມເນາະ. ສິ້ນເປັນເອກະລັກຂອງສີໄມ້ລາຍມືຂອງຊົນເຜົ່າລາວເທິງເຮົາເນາະ ກະຊົນເຜົ່າຣູນີ້ແຫຼະ ຖ້າຜູ້ໃດບໍ່ເຂົ້າໃຈ. ກະຍັງມີຫຼາຍ ຫຼາຍຢູ່ສິ້ນທີ່ເຂົາຕຳພີ່ນ້ອງ. ຜູ້ໃດທີ່ແບບວ່າຢາກເບິ່ງຕໍ່ ແລ້ວກະຝາກຄອມເມັນເນາະ ຢູ່ໃຕ້ຄລິບເນາະ ເພື່ອຊິໄປຖ່າຍ ຊິໄດ້ພາພີ່ນ້ອງໄດ້ຊົມໄດ້ເບິ່ງເນາະ. ສິ້ນມີຫຼາຍ ຍັງຫຼາຍພີ່ນ້ອງ. ໂຕນີ້ແມ່ນສິ້ນຂອງຂ້າພະເຈົ້າເນາະ ທີ່ຊື້ໄວ້ເນາະ. ປີກາຍນີ້ເຫັນມັນງາມກໍເລີຍຢາກຊື້ເນາະ. ບາງຄົນກໍຖາມວ່າ ເອົ້າ ເປັນຜູ້ຊາຍເປັນຫຍັງຄືຊື້ໄວ້ສິ້ນ? ໂອ້ ມັນງາມພີ່ນ້ອງ ກໍເລີຍຊື້ໄວ້ເນາະ. ເພາະວ່າຄົນທີ່ຕຳເປັນກະຊິມີບໍ່ຫຼາຍຄົນເນາະ ຊິມີໜ້ອຍເນາະ ຄົນທີ່ຕຳເປັນແບບນີ້ນະ. ເຂົາເຈົ້າຊື້ໄວ້ນີ້ ໂຕນີ້ກະຜືນໜຶ່ງ 400,000 450,000 ພີ່ນ້ອງ. ໂຕນີ້ນີ້ຊື້ມາຈາກບ້ານປຶພຸ້ນນະ ເບິ່ງພີ່ນ້ອງ ນີ້ລາຍເຂົາຕຳພີ່ນ້ອງ. ລົມກໍແຮງ ມັນຊິມີໂຕນີ້ແມ່ນຮູບຫົວໃຈເນາະ ຮູບຫົວໃຈເຂົາຕຳນີ້. ເຫັນບໍ່ພີ່ນ້ອງ? ຖ້າຜູ້ຍິງໃສ່ນີ້ກະຊິງາມເນາະ ຜູ້ສາວ ບາງເທື່ອຜູ້ສາວໃສ່ກະຊິງາມເນາະ. ຊື້ໄວ້ພີ່ນ້ອງ. ໂອ້ ລົມມັນເຮັດພີ່ນ້ອງ. ສີໄມ້ລາຍມືຂອງຄົນລາວເທິງເຮົາແຫຼະໂຕນີ້ນະ. ນີ້ ເບິ່ງເຂົາແຕ້ມພີ່ນ້ອງ ເຂົາແຕ້ມກະເນາະ ຮູບເນາະ. ນີ້ ໂຕນີ້ກໍຫົວໃຈພີ່ນ້ອງ. ນີ້ ມີຄົນຢາກໃຫ້ຂ້ອຍປ່ຽນເນາະ ແລ້ວກະມີຫຼາຍຄົນ ແຕ່ກໍວ່າຂ້ອຍບໍ່ປ່ຽນເນາະ ຂ້ອຍເສຍດາຍ ເພາະວ່າມັນງາມ. ເອົາ ຄລິບນີ້ກະຊິມີປະມານນີ້ພີ່ນ້ອງ ກໍຂໍຂອບອົກຂອບໃຈທີ່ຮັບຊົມເນາະ. ຖ້າຜູ້ໃດຢາກເບິ່ງຄລິບຕໍ່ ແບບວ່າຄລິບທີ່ກ່ຽວກັບສິ້ນນີ້ ເພາະວ່າຍັງມີຫຼາຍໃນໝູ່ບ້ານພີ່ນ້ອງ ກະສາມາດຄອມເມັນໄດ້ເນາະ ຢູ່ໃຕ້ຄລິບເນາະ. ຜູ້ໃດທີ່ເຂົ້າມາເບິ່ງໃໝ່ກໍຝາກກົດໄລກົດແຊພີ່ນ້ອງ ເພາະວ່ານານໆກວ່າຈະໄດ້ລົງຄລິບເນາະ ເພາະວຽກພີ່ນ້ອງ ຄາວຽກແດ່. ມື້ນີ້ກໍໄດ້ພັກງານ ກໍເລີຍມາຖ່າຍຄລິບຊິ້ນໃຫ້ພີ່ນ້ອງໄດ້ເບິ່ງເນາະ ໄດ້ຊົມ ຂອງ